ບາຍດີ, ຍິນດີຕ້ອນຮັບເຂົ້າສູ່ສູນຝຶກອົບຮົມວິຊາຊີບຄົນພິການສີເກີດ ສາຂາແຂວງຫຼວງພະບາງ. ປະຫວັດຄວາມເປັນມາຂອງສູນຝຶກອົບຮົມວິຊາຊີບຄົນພິການສີເກີດ ສາຂາແຂວງຫຼວງພະບາງ. ສູນຝຶກອົບຮົມວິຊາຊີບຄົນພິການສີເກີດ ສາຂາແຂວງຫຼວງພະບາງ ແມ່ນເຄືອຂ່າຍຂອງໂຄງການຝຶກອົບຮົມວິຊາຊີບຄົນພິການ ເລີ່ມແຕ່ໄລຍະ 1 ສົກປີ 2004 ສົ່ງພະນັກງານມາປະຈຳສູນ ວັນທີ 26 ເດືອນ 6 2004 ແລະ ເປີດສູນຢ່າງເປັນທາງການໃນວັນທີ 20 ເດືອນ 10 2004 ມີພະນັກງານທັງໝົດ 12 ຄົນ, ຍິງສາມຄົນ, ມີພະນັກງານທີ່ພັກຢູ່ສູນເກົ້າຄົນ, ຍິງສອງຄົນ, ໂດຍພາຍໃຕ້ການດູແລ ແລະ ເບິ່ງແຍງຂອງພະແນກແຮງງານ ແລະ ສະຫວັດດີການສັງຄົມແຂວງ ແລະ ພະແນກສາທາລະນະສຸກແຂວງ. ມາເຖິງປັດຈຸບັນມີພະນັກງານໄດ້ຜ່ານຝຶກວິຊາຊີບຊຳນານງານມາແລ້ວທັງໝົດ 32 ຄົນ, ຍິງເຈັດຄົນ. ປັດຈຸບັນມີພະນັກງານຍັງເຫຼືອປະຈຳຢູ່ສູນສາມຄົນ, ຍິງໜຶ່ງຄົນ. ຈຸດປະສົງຂອງການສ້າງຕັ້ງສູນນີ້ແມ່ນເພື່ອປະກອບສ່ວນເຂົ້າໃນການພັດທະນາຄົນພິການ ແລະ ຂະຫຍາຍການພັດທະນາອາຊີບ ບໍ່ສະເພາະແຕ່ຜູ້ພິການທີ່ຈົບມັດທະຍົມຕົ້ນໄປເທົ່ານັ້ນ, ຍັງຮັບເອົາຄົນພິການທີ່ຮຽນຈົບປະຖົມນຳອີກ ແລະ ຜູ້ສົນໃຈທົ່ວໄປທີ່ບໍ່ແມ່ນຄົນພິການ, ເພື່ອສົ່ງເສີມໃຫ້ນັກຮຽນຮູ້ປັນຍາຊົນ ມີຄວາມຮູ້ຄວາມສາມາດທາງດ້ານພາສາອັງກິດ ແລະ ຄອມພິວເຕີ ເພື່ອປະກອບສ່ວນເຂົ້າໃນການພັດທະນາປະເທດຊາດຂອງພວກເຮົາ. ເຊັ່ນ ປ ເດີ ຊາດ ແຫ່ງປະເທດໄທ ໄດ້ໃຫ້ທຶນສະໜັບສະໜູນເພື່ອກໍ່ສ້າງສາຂາ, ສະໜອງທຶນໃຫ້ບໍລິການ ແລະ ເງິນເດືອນໃຫ້ຄະນະຮັບຜິດຊອບສາຂາສູນ ແລະ ພະນັກງານສັນຍາຈ້າງຕາມແຜນບໍລິການຂອງສາຂາ, ພ້ອມທັງປະກອບການທາງດ້ານທຸລະກິດຂະໜາດນ້ອຍ, ໂດຍສິດເກົ່າທີ່ຈົບຈາກໂຮງຮຽນວິຊາຊີບຄົນພິການສີເກີດ ມາເປັນພະນັກງານສັນຍາຈ້າງຂອງສາຂາແຫ່ງນີ້ ສັບປ່ຽນກັນຕະຫຼອດມາ. ສະຖານທີ່ຕັ້ງຂອງສູນຫຼວງພະບາງ ແມ່ນຕັ້ງຢູ່ບ້ານນາວຽງຄຳ ເມືອງຫຼວງພະບາງ ແຂວງຫຼວງພະບາງ, ຕິດກັບໂຄງການເກັບກູ້ລະເບີດ ແລະ ຫ້ອງການແຮງງານ ແລະ ສະຫວັດດີການສັງຄົມແຂວງ. ການດຳເນີນງານ, ຄະນະຮັບຜິດຊອບສາຂາມີ ພະແນກສາທາລະນະສຸກ, ພະແນກແຮງງານສະຫວັດດີການແຂວງ. ພະນັກງານບໍລິຫານມີສອງສະຫາຍ, ໜຶ່ງ ທ້າວ ວິສິດ ສົມລິຂິດ ເປັນຫົວໜ້າສູນ, ສອງ ນາງ ຄຸນມີ ຄຳທາລາ ເປັນຮອງຫົວໜ້າສູນ. ພະນັກງານວິຊາການໜຶ່ງສະຫາຍ, ທ້າວ ພອນສະຫວັນ ຈັນທອງຄາດ ເປັນອາຈານສອນພາສາອັງກິດ. ການບໍລິການ, ລາຄາຮຽນ, ເວລາຮຽນ. ວິຊາໃນການຮຽນມີສອງວິຊາຄື ຄອມພິວເຕີ, ພາສາອັງກິດ. ລາຍລະອຽດວິຊາຄອມພິວເຕີມີດັ່ງນີ້: ສອນໂປຣແກຣມ Word, Excel, PowerPoint 2007 ມີຊົ່ວໂມງຮຽນດັ່ງນີ້: ພາກເຊົ້າ 8 ໂມງຕົງຫາ 9 ໂມງເຄິ່ງ ແລະ 9 ໂມງເຄິ່ງຫາ 11 ໂມງ, ພາກບ່າຍ 13 ໂມງ 30 ຫາ 15 ໂມງຕົງ ແລະ 15 ໂມງຕົງຫາ 16 ໂມງ 30, ພາກແລງ 16 ໂມງ 30 ຫາ 18 ໂມງ 00 ແລະ 18 ໂມງ 00 ຫາ 19 ໂມງ 30. ການສິດສອນຮຽນຄອມພິວເຕີແມ່ນສອນເປັນເທີມ, ເທີມລະ 300,000 ກີບ. ຖ້ານັກຮຽນຮຽນຈົບແລ້ວ ແມ່ນໄດ້ອອກໃບຢັ້ງຢືນໃຫ້ພ້ອມ. ລາຍລະອຽດວິຊາພາສາອັງກິດມີດັ່ງນີ້: ສອນພາສາອັງກິດເລີ່ມແຕ່ A B C D ຈົນເຖິງແກຣມມາ. ຊົ່ວໂມງໃນການຮຽນມີດັ່ງນີ້: ພາກເຊົ້າ 8 ໂມງ 00 ຫາ 9 ໂມງ 30 ແລະ 9 ໂມງ 30 ຫາ 11 ໂມງ 00, ພາກບ່າຍ 13 ໂມງ 30 ຫາ 15 ໂມງ 00 ແລະ 15 ໂມງ 00 ຫາ 16 ໂມງ 30, ພາກແລງ 16 ໂມງ 30 ຫາ 18 ໂມງ 00 ແລະ 18 ໂມງ 00 ຫາ 19 ໂມງ 30. ສຳລັບພາສາອັງກິດແມ່ນສອນເປັນເດືອນ ແລະ ເປັນເທີມ. ຖ້ານັກຮຽນຮຽນເປັນເດືອນແມ່ນເດືອນລະ 80,000 ກີບ, ຖ້ານັກຮຽນຈ່າຍເປັນເທີມແມ່ນເທີມລະ 220,000. ນອກຈາກນີ້ເປັນການເປີດສອນພາສາອັງກິດ ແລະ ຄອມພິວເຕີ, ທາງສູນຍັງຮັບສ້ອມແປງເຄື່ອງໄຟຟ້າ ເຊັ່ນ ໂທລະທັດ, ໂທລະສັບ, ຕູ້ເຢັນ, ຊີດີ, ພັດລົມ, ຕູ້ຊັກເຄື່ອງ ແລະ ເຄື່ອງໄຟຟ້າອື່ນໆອີກ. ສອບຖາມຂໍ້ມູນເພີ່ມເຕີມໄດ້ທີ່ເບີ 071254520 071254520 ຂໍຂອບໃຈ.